ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຊິມາເຮັດສວນຜັກ, ເຮົາຊິມາເສຍຫຍ້າເຮັດສວນຜັກເນາະທຸກຄົນ. ເຮົາຊິມາເສຍຫຍ້າກັນເລີຍເນາະ. ມື້ນີ້ກໍຕື່ນແຕ່ເຊົ້າໆ ໂອ້ ເປັນຄົນດຸຄົນໝັ່ນແນວນີ້ ໂອ້ ຕາຍແລ້ວ. ເປັນຄົນດຸກ່ອນມື້ໜຶ່ງ. ເຮັດ ອຸ້ຍ. ຂູດໜໍ່ໄມ້ກັນແມ່ນ ເອົາໄວ້ແລ້ວ ເກັບໄວ້ດອກມັນນີ້ ດອກໄມ້ນີ້ທຸກຄົນ ດອກ ນີ້ຄືດອກໄມ້ ເອົາໄວ້ກ້າເຮັດໃນມັນ ເອົາໄວ້ປູກທີ່ໃນ ໃສ່ຖົງຢາງໄວ້ເນາະ ໃສ່ຖົງຢາງໄວ້ປູກ. ປູກໂຕນັ້ນດອກໃຫຍ່ໆງາມໆ ມັນດົກຫັ້ນ ເດືອຍປະໄວ້ບໍ? ເອົາດອກໄມ້ໄວ້ກ່ອນ. ນີ້ກໍຄືດອກໄມ້ ເຮົາຊິເອົາໄວ້ປູກປີໜ້າເນາະ. ເອົາ ຄວັນຕວດໆ ຍັງເຊົ້າຢູ່ ເອົາໄວ້ ໄວ້ແລ້ວມາຖ່າຍເດີ ລົງໄວ້ກ່ອນເດີ ຢືນຖ່າຍແລ້ວມັນຢືນຫັ້ນລະ ເສຍຫຍ້າຕໍ່ໄປ. ເປັນສວນເກົ່ານະນີ້ເນາະ ປີກາຍນີ້ກໍເຮັດ. ຕົວນີ້ນີ້ ນີ້ເຮົາກົກໜັດໝ່ອງນີ້ທຸກຄົນ ນີ້ ນີ້ ກົກໝ່ອງນີ້ ເຮັດ ນີ້ກໍຊິເປັນຫົນທາງຖະໜົນ ມີລົດຫຼາຍ. ຍ່າງມາພີ້ດີກວ່າ ຖ່າຍໃກ້ໆນີ້ ຖ່າຍໃຫ້ເສຍນີ້ ສຽມກໍບໍ່ເຂົ້າທຸກຄົນ ໂອ້ຍ ໄປເຈຍກ່ອນ ເປັນຫຍັງວະ ຕຸລຸຍຕຸລຸຍຢູ່ສຽມນີ້. ແຖວນີ້ຊິບໍ່ໄດ້ເສຍເນາະ ແຖວນີ້ເນາະ ເພາະວ່າມັນມີກົກໄມ້ ມີກົກບັກແຂວ້ງ ເສຍແຕ່ແຖວນີ້ເນາະ ເສຍແຕ່ແຖວນີ້ ແລ້ວກໍເຮັດ ເອົ້າ. ເຮັດແຖວນີ້ເນາະ ສວນຜັກ ພໍໄດ້ກິນເນາະ ຈັກສອງສາມໜານ ສີ່ໜານ ຫ້າໜານ ພໍໄດ້ກິນໃນເຮືອນເນາະ. ໂອ້ຍ ມັນເສຍສຽງ. ຈາກນັ້ນກໍເສຍຫຍ້າສຳເລັດເດີທຸກຄົນ ໃກ້ສຳເລັດແລ້ວ ຍັງໜ້ອຍໜຶ່ງ ນາງນ້ອຍເພິ່ນ ນາງແພເພິ່ນເສຍຢູ່ ນີ້ທຸກຄົນ ກໍບໍ່ໄດ້ກວ້າງປານໃດເນາະ ອັນນີ້ກໍຊິເປັນຮົ້ວມັນ ນີ້ ນີ້ກໍຊິເປັນຜັກບົ້ງ. ນັ້ນກໍຊິເປັນເຮືອນເນາະທຸກຄົນ ຢູ່ຂ້າງຫຼັກໄຟນັ້ນກໍຊິເປັນນ້ຳສ້າງ ໄລ່ນ້ຳມາໃສ່ເລີຍແປັບດຽວເນາະ ເວລາຫົດ. ນີ້ກໍຊິເປັນທາງອອກຖະໜົນເລກທີ 13 ເນາະ ໝາຍເລກ 13. ເສຍແລ້ວ ເຫັນແລ້ວນີ້ ຈັກໜ້ອຍຊິໄປເສຍນຳ. ຫຼັງຈາກເສຍຫຍ້າແລ້ວກໍຊິໄດ້ຂຸດເນາະ ບາດນີ້ເນາະ ຕ້ານຂຸດໜານນະ ບາດນີ້ເນາະ. ດຽວຂ້ອຍຊິໄປຂຸດໜານກ່ອນເນາະທຸກຄົນ ຖ້າສຳເລັດຈັ່ງພໍ້ກັນໃໝ່ເນາະ. ດຽວ ໜານຜັກແລ້ວແລ້ວທຸກຄົນ ໜານໜຶ່ງ ສອງໜານ ສາມໜານ ສີ່ໜານ ຫ້າໜານ ຫົກໜານເນາະ. ນີ້ເລີຍ ຕາເວັນກໍອອກເລີຍ ສວາຍເລີຍບາດ. ນີ້ເປັນນ້ຳສ້າງໄວ້ຫົດ. ນີ້ກໍຊິເປັນເຮືອນເນາະ ນີ້ ກໍຊິໄດ້ຈົບຄລິບພຽງເທົ່ານີ້ເນາະ. ບັດນີ້ມື້ໜ້າປູກ ມື້ໜ້າໄປຫວ່ານຜັກ ຊິເຮັດ ຊິຖ່າຍອີກຄລິບໜຶ່ງເນາະທຸກຄົນ. ຢ່າລືມຝາກກົດໄລກົດຕິດຕາມ. ສຳລັບຄລິບນີ້ ບາຍບາຍ.